ເປີດຕະຫຼາດຄຸນວິໄຊ ບ້ານຫຼັກເມືອງ ເມືອງສອງຄອນ ແຂວງສະຫວັນນະເຂດ ແມ່ນໄດ້ຈັດຂຶ້ນຢ່າງເປັນທາງການທີ່ໜ້າຕະຫຼາດຄຸນວິໄຊ ໃນຕອນເຊົ້າຂອງວັນທີ 17 ພະຈິກ ປີ 2025 ນີ້ ໂດຍມີຫຼາຍພາກສ່ວນໄດ້ເຂົ້າຮ່ວມ, ມີທັງການນຳພັກລັດຂັ້ນເມືອງ ທີ່ນຳໂດຍທ່ານ ລິນທອງ ບຸນທະມາລີ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງສອງຄອນ, ພ້ອມດ້ວຍຄະນະພັກຄະນະນຳຂັ້ນເມືອງ ແລະ ບັນດາທ່ານຫົວໜ້າຄະນະຫ້ອງການອ້ອມຂ້າງເມືອງ, ລວມເຖິງບັນດາທ່ານໃນຄະນະຮັບຜິດຊອບຈັດສັນຕະຫຼາດພາຍໃນເມືອງ, ບັນດາຜູ້ປະກອບການນັກທຸລະກິດ, ເຈົ້າຂອງຕະຫຼາດ, ຕະຫຼອດຮອດແມ່ຄ້າຊາວຂາຍ ພາຍໃນຕະຫຼາດຄຸນວິໄຊໄດ້ເຂົ້າຮ່ວມຢ່າງຄຶກຄື້ນ ແລະ ຄັບຄ້າໜາແໜ້ນ. ເຊິ່ງໃນໂອກາດນີ້ ທ່ານ ທະນະກອນ ທ່ຽງທຳມະວົງ ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງສອງຄອນ ກໍໄດ້ຂຶ້ນກ່າວລາຍງານໃຫ້ຮູ້ກ່ຽວກັບແຜນການຈັດຕັ້ງປະຕິບັດກິດຈະກຳເປີດຕະຫຼາດນັດຂາຍສິນຄ້າຫຼຸດລາຄາ ຢູ່ທີ່ຕະຫຼາດຄຸນວິໄຊໃນຄັ້ງນີ້ ກໍເພື່ອເປັນການກະຕຸ້ນໃຫ້ກັບຕະຫຼາດຄຸນວິໄຊໃຫ້ກັບມາຄຶກຄື້ນອີກຄັ້ງໃໝ່, ເພື່ອສ້າງໃຫ້ຕະຫຼາດຄຸນວິໄຊກາຍເປັນຕະຫຼາດຕົ້ນແບບ ແລະ ສ້າງຄວາມໝັ້ນໃຈໃຫ້ກັບນັກລົງທຶນ, ກໍຄືສ້າງຄວາມໝັ້ນໃຈໃຫ້ກັບບັນດາແມ່ຄ້າຊາວຂາຍພາຍໃນເມືອງ, ຕ່າງເມືອງ, ຕ່າງແຂວງ ແລະ ຜູ້ທີ່ມີຄວາມສົນໃຈຢາກເປີດຮ້ານຂາຍເຄື່ອງຢູ່ຕະຫຼາດຄຸນວິໄຊ, ພາຍຫຼັງທີ່ໃນໄລຍະທີ່ຜ່ານມາ ທາງຕະຫຼາດຄຸນວິໄຊຄ່ອນຂ້າງທີ່ຈະງຽບເຫງົາພໍສົມຄວນ. ຈາກນັ້ນ ທ່ານນາງ ຄຸນມີ ແກ້ວອາສາ ເຈົ້າຂອງຕະຫຼາດຄຸນວິໄຊ ກໍໄດ້ຂຶ້ນກ່າວລາຍງານໃຫ້ຮູ້ກ່ຽວກັບແຜນການຈັດສັນຕະຫຼາດ, ກໍຄືການປັບປຸງຍົກລະດັບສະຖານທີ່ອາຄານ, ຫ້ອງບລັອກຂາຍເຄື່ອງ ທີ່ໄດ້ມີການຈັດສັນແບ່ງປັນຫຼາຍໂຊນທີ່ສະອາດກວ້າງຂວາງປອດໄພ ແລະ ບໍ່ແອອັດ ເຊັ່ນວ່າ ໂຊນດ້ານໜ້າຕະຫຼາດ, ໂຊນດ້ານກາງຕະຫຼາດ ແລະ ໂຊນດ້ານຫຼັງຕະຫຼາດ ແລະ ພ້ອມນີ້ກໍແມ່ນເລື່ອງການຈັດສັນການຈຳໜ່າຍຕະຫຼາດສົດໃຫ້ມີຄວາມເປັນລະບຽບ ແລະ ທັນສະໄໝ. ເຊິ່ງໃນໄລຍະເປີດຕະຫຼາດໃໝ່ນີ້ ທາງຕະຫຼາດຄຸນວິໄຊແມ່ນໄດ້ເປີດໃຫ້ຂາຍໂດຍບໍ່ໄດ້ເກັບຄ່າເຊົ່າຟຣີ 3 ເດືອນ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້ ທ່ານ ລິນທອງ ບຸນທະມາລີ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງສອງຄອນ ກໍໄດ້ມີທັດສະນະຄຳເຫັນຕໍ່ພິທີ, ພ້ອມທັງໄດ້ໃຫ້ກຽດໃນການຕັດລິບບິນ ແລະ ລັ່ນຄ້ອງກາບາດ ເພື່ອເປັນຂີດໝາຍ ແລະ ເປັນສັນຍະລັກຂອງການເປີດຕະຫຼາດຄຸນວິໄຊຢ່າງເປັນທາງການ. ແລະ ພາຍໃນກິດຈະກຳໃນການເປີດຕະຫຼາດໃໝ່ນີ້ ຍັງມີຫຼາຍກິດຈະກຳໃຫ້ທ່ານສາມາດເລືອກຊື້, ເລືອກຈັບຈອງສິນຄ້າເຄື່ອງອຸປະໂພກບໍລິໂພກຫຼາກຫຼາຍລາຍການ ທີ່ໄດ້ຂາຍຖືກກວ່າທ້ອງຕະຫຼາດທົ່ວໄປ, ເຊັ່ນວ່າລາຄາໝູພຽງແຕ່ 65,000 ກີບຕໍ່ກິໂລ, ລາຄາໄຂ່ກໍແມ່ນ 65,000 ກີບຕໍ່ແພັກ ແລະ ພ້ອມນີ້ກໍມີທັງອາຫານສົດ, ຜັກປອດສານພິດ, ຜັກສົດຈາກສວນ, ລວມເຖິງສິນຄ້າອື່ນສຸດຖືກ, ຫຼຸດແລກແຈກແຖມ, ໂດຍຈະໄດ້ເປີດໃຫ້ບໍລິການໄປຈົນຮອດວັນທີ 21 ພະຈິກ ປີ 2025 ນີ້ ແລະ ໄປພ້ອມນີ້ ທ່ານນາງ ຄູນມີ ແກ້ວອາສາ ເຈົ້າຂອງຕະຫຼາດຄຸນມີໄຊ ບ້ານຫຼັກເມືອງ ເມືອງສອງຄອນ ແຂວງສະຫວັນນະເຂດ ຍັງໄດ້ມີການຈົກສະຫຼາກສ່ຽງໂຊກ ເພື່ອຄືນກຳໄລໃຫ້ລູກຄ້າ ກໍຄືບັນດາແມ່ຄ້າຊາວຂາຍພາຍໃນຕະຫຼາດຄຸນມີໄຊ ທີ່ຄອຍຢູ່ຄຽງຂ້າງຕະຫຼອດມາ ເພື່ອເປັນການສະແດງແທນຄຳຂອບໃຈ ມອບໂຊກຄືນກຳໄລໃຫ້ລູກຄ້າ ໃນໂອກາດເປີດຕະຫຼາດໃໝ່ນຳອີກດ້ວຍ.